ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາຣີວິວທາງຈາກນະຄອນຫຼວງວຽງຈັນ ຄືເຂົ້າສູ່ບ້ານຂອງຈອຍເດີວ່າ ລະຫວ່າງທາງເວລາຈອຍເດີນທາງກັບບ້ານແຕ່ລະຄັ້ງໃຊ້ເວລາຈັກຊົ່ວໂມງ ແລ້ວກໍໃຊ້ເວລາແບບວ່າໃນການເດີນທາງ ທາງສະບາຍບໍ່ ຫຼືວ່າລຳບາກຈັ່ງໃດ, ມື້ນີ້ຈອຍກໍຄືຈະມາຣີວິວໃຫ້ເບິ່ງເດີ. ຢ່າງແລກເລີຍຈອຍກໍຕ້ອງຫາຊອກຂີ່ລົດ ເອີ້ນລົດເຂົ້າມາຮັບ ເພື່ອໄປຫາສະຖານີລົດໄຟ ກຽມຊິກັບຫຼວງພະບາງເດີ ເພາະວ່າບ້ານຈອຍຈະຢູ່ບ້ານປາກຂັນ ເມືອງນ້ຳບາກ ແຂວງຫຼວງພະບາງ. ອັນນີ້ຕອນທີ່ຈອຍໄປວຽງຈັນເດີທຸກຄົນ, ໄປວຽງແລ້ວກ່ອນກັບບ້ານຈອຍກໍຄືຈະຣີວິວທາງຈາກນະຄອນຫຼວງກັບບ້ານໃຫ້ທຸກຄົນເບິ່ງວ່າໄລຍະທາງມັນເປັນຈັ່ງໃດ, ໄກສ່ຳໃດ ຫຼືວ່າໝໍ້ສ່ຳໃດ, ໃຊ້ເວລາຈັກຊົ່ວໂມງ. ມື້ນີ້ຈອຍກໍຄືຈະມາຣີວິວໃຫ້ເບິ່ງ, ກໍຄືຕື່ນເຊົ້າມາຕັ້ງແຕ່ 6 ໂມງເຊົ້າ ຈອຍກໍຮີບເອີ້ນລົດມາຮັບ ເພາະວ່າເຮົາໄດ້ຈອງປີ້ລົດໄຟໄວ້ລ່ວງໜ້າແລ້ວທຸກຄົນ. ຄືລົດໄຟຈະອອກຕອນທ່ຽວ 7 ໂມງເຊົ້າ ແລ້ວກໍຊິຮອດຫຼວງພະບາງປະມານ 9 ໂມງ ເພາະວ່າໄລຍະທາງຈາກນະຄອນຫຼວງວຽງຈັນໄປຫາຫຼວງພະບາງກໍປະມານ 300 ປາຍກິໂລໜ້ອຍໜຶ່ງ ປະມານນີ້ແຫຼະ. ແລ້ວກໍໃຊ້ເວລາໃນການເດີນທາງກໍປະມານ 2 ຊົ່ວໂມງ ໂດຍການນັ່ງລົດໄຟ ເພາະວ່າລົດໄຟນີ້ຈະແລ່ນ ລົດໄຟລາວຈີນຈະແລ່ນແບບວ່າໄລຍະທາງ 160 ກິໂລຕໍ່ 1 ຊົ່ວໂມງ, ເພາະສະນັ້ນກໍພຽງເວລາ 2 ຊົ່ວໂມງກໍຮອດ. ແຕ່ວ່າຖ້າເຮົາຂີ່ລົດຕູ້ໄປຈາກນະຄອນຫຼວງເມືອຫຼວງພະບາງ ກໍເມືອຕອນເຊົ້າຮອດຕອນແລງພຸ້ນລະ, ແຕ່ວ່າບໍ່ຮອດບ້ານຈອຍເດີ. ແຕ່ວ່າຖ້າເຮົາຂີ່ລົດໄຟໄປແບບນີ້ ມັນກໍຄືຈະໄປມື້ໃດຮອດມື້ນັ້ນ, ໄປຕອນເຊົ້າກໍຮອດຕອນແລງແບບນີ້ທຸກຄົນ. ຕໍ່ມາມາຮອດສະຖານີລົດໄຟແລ້ວ ເຮົາກໍຄືຈະໄດ້ພາກັນເຂົ້າໄປ. ການເດີນທາງຂອງຈອຍຄັ້ງນີ້ກໍຄືຈະມີກະເປົາທັງສອງອັນເລີຍເດີທຸກຄົນ, ເພາະວ່າກະເປົາອັນໂຕເກົ່າຫັ້ນຂອງຈອຍມັນຄ່ອນຂ້າງຢາກເປະ ແລ້ວຈອຍກໍເລີຍຊື້ໃໝ່, ແຕ່ວ່າຊື້ໃໝ່ກໍເສຍດາຍໂຕເກົ່າ ກໍເລີຍເອົາກັບບ້ານໄປເລີຍ, ເອົາໄປທັງສອງໜ່ວຍເລີຍ. ແລ້ວກໍຄືຈະໄປຂຶ້ນລົດໄຟມາ, ມື້ນີ້ກໍມານຳອ້າຍຂອງຈອຍ ໄດ້ກັບບ້ານນຳກັນ, ກໍຄືຈະມີອ້າຍຂອງຈອຍ ແລ້ວກໍອີກອັນ ພີ່ນ້ອງອີກຄົນໜຶ່ງ ອັນນັ້ນກໍຊື່ພອນຄືກັນເດີ, ທັງສອງຄົນແມ່ນຊື່ພອນໝົດເລີຍ. ກັບບ້ານເດີທຸກຄົນ ຄືໄທບ້ານດຽວກັນ. ແຕ່ວ່າມານີ້ເຮົາກໍຄືຕ້ອງໄດ້ເອົາປີ້ລົດໄຟ ແລ້ວກໍມາໃຫ້ພະນັກງານກວດນູ້ນນີ້ນັ້ນ. ຫຼັງຈາກນັ້ນເຮົາກໍຄືເຂົ້າມາຫາລົດໄຟທຸກຄົນ. ຊ່ວງນີ້ລົດໄຟຊ່ວງທີ່ຈອຍມາມັນບໍ່ຄ່ອຍວ່າງເລີຍເດີ, ມັນປີ້ຈະເຕັມຕະຫຼອດ. ຫຼັງຈາກນັ້ນແລ້ວກໍຄືເຮົາຕ້ອງຈອງລ່ວງໜ້າ, ຈອງລ່ວງໜ້າຢ່າງໜ້ອຍກໍ 3 ມື້ທຸກຄົນ. ແລ້ວມາລົດໄຟກໍຄືຈະມີສອງຄັນ ອອກແຕ່ລະຖ້ຽວນີ້ຄືຈະເປັນສອງຄັນຕໍ່ກັນຈັ່ງຊີ້ເດ້ທຸກຄົນ, ເພາະວ່າຖ້ຽວໜຶ່ງຫັ້ນຈະມີສອງຕໍ່ຈັ່ງຊີ້, ແຕ່ວ່າຕໍ່ໜຶ່ງນີ້ກໍຄືບໍ່ໄດ້ອັນສັ້ນໆເດີທຸກຄົນ, ມີປະມານແປດຕູ້ ຫຼືວ່າເກົ້າຕູ້ຕໍ່ໜຶ່ງຄັນ ປະມານນີ້. ຕູ້ໜຶ່ງກໍສາມາດຮັບນັກທ່ອງທ່ຽວໄດ້ປະມານ 100 ຄົນ ຫຼືວ່າ 100 ປາຍ. ແຕ່ວ່າກ່ອນລົດໄຟຊິອອກ ເຮົາກໍເຫັນລົດໄຟທີ່ມາຈາກທາງໃຕ້ ຄືໜ້າຈະມາແຕ່ໄທບໍ, ແລ້ວເຮົາກໍມາຖ່າຍເບິ່ງ ຄືຄັນສີຂຽວທຸກຄົນ. ອັນນີ້ກໍຄືເປັນລົດໄຟຄວາມໄວສູງລາວຈີນເດີທຸກຄົນ, ຄືຈອຍກໍເຄີຍຂີ່ມາແລ້ວ ຄັນສີຂຽວ ຄັນສີແດງ ແລ້ວກໍຄັນສີຟ້າ. ລົດໄຟມັນກໍຊິມີສາມສີດ້ວຍກັນ ແລ້ວກໍຊິມີຫຼາຍຄັນແຮງ. ເວລາການເດີນທາງກໍຄືຈະແບບນີ້ທຸກຄົນ, ລົດໄຟນີ້ກໍຄືບໍ່ໄດ້ສັ້ນຄືຢ່າງທີ່ເຫັນນັ້ນແຫຼະ, ຄືຈັ່ງຄັນສີຂຽວມາເມື່ອກີ້ ຂະໜາດວ່າຄັນດຽວໄດ້ໂຄດຍາວ, ແຕ່ວ່າຄັນທີ່ຈອຍຂີ່ນີ້ຈະມີສອງຕໍ່ເລີຍທຸກຄົນ, ກໍລວມໆກັບປະມານສອງຄັນ, ແຕ່ວ່າເຂົາໄປຖ້ຽວດຽວ ເພາະວ່າຕໍ່ກໍຫ່າງກັນໄປແບບນີ້ນະ. ພໍມາຮອດລົດໄຟແລ້ວກໍຄືຈະເຂົ້າມາທາງໃນທຸກຄົນ, ທາງໃນບ່ອນນັ່ງລົດໄຟກໍຄືຈະມີສອງ, ເຂົາຈະເຮັດແບບວ່າສະເພາະຕູ້ໜຶ່ງກໍຄືຈະມີແບບອີ່ຫຍັງກໍທຸກຄົນ ແບບວ່າຫຼຽວໜ້າຫາກັນນະ, ປະມານທາງນັ້ນ 10 ຄົນ ທາງນີ້ 10 ຄົນ ກໍຄືຈະຫຼຽວໜ້າຫາກັນອີ່ຫຍັງປະມານນີ້ນະ. ຫຼັງຈາກນີ້ກໍຄືອອກເດີນທາງເລີຍ, ແຕ່ວ່າມັນງ່າຍຢູ່ຢ່າງໜຶ່ງທຸກຄົນ, ເວລາເຮົາຂີ່ລົດໄຟລາວຈີນນີ້ ກໍຄືຖ້າລົດໄຟຄວາມເລັວສູງນີ້ ກໍຄືຈະມີບ່ອນໃຫ້ເຮົາຊັກແບັດໂທລະສັບນຳ, ແຕ່ວ່າຖ້າເປັນລົດໄຟຄວາມໄວທຳມະດາ ຫຼືວ່າຄວາມໄວຊ້າ ຈະບໍ່ມີບ່ອນຊັກແບັດໂທລະສັບເດີ. ແຕ່ວ່າລົດໄຟຄວາມໄວສູງນີ້ ກໍຄືຈະມີບ່ອນໃຫ້ເຮົາຊັກແບັດໂທລະສັບ ກໍຄືສະບາຍ ໄລຍະທາງ 2 ຊົ່ວໂມງ. ຖ້າໄຟເຮົາໝົດ ເຮົາກໍສາມາດຊັກຢູ່ນີ້ໄປຮອດຫຼວງພະບາງ ມັນກໍເຕັມພໍດີ 2 ຊົ່ວໂມງ. ອັນນີ້ເຮົາກໍເດີນທາງໄປທຸກຄົນ, ເດີນທາງໄປເສັ້ນທາງລົດໄຟລາວຈີນຢູ່ປະເທດລາວນີ້ ກໍຄືສ່ວນຫຼາຍຈະແມ່ນລອດອຸໂມງຈັ່ງຊີ້ແຫຼະທຸກຄົນ, ບ່ອນພູເຂົາສູງບ່ອນໃດມັນກໍລອດ ແບບວ່າມັນເຈາະຄືຈັ່ງຮູຕະປວກຕະມົດແໝ ຄົນຈີນມາເຮັດເສັ້ນທາງ ມັນກໍເລີຍເຮັດໃຫ້ວ່າການເດີນທາງເຮົາໄວຂຶ້ນ. ເພາະວ່າຢ່າງທີ່ເຫັນລະ ປະເທດລາວຈະມີແຕ່ພູເຂົາ, ບໍ່ວ່າຈະບ່ອນໃດກໍຄືກັນ ຈະມີແຕ່ພູເຂົາ ມີແຕ່ພູຜາປ່າໄມ້ ແບບວ່າ ປະເທດລາວເປັນປະເທດດຽວໃນອາຊຽນຈະບໍ່ມີຊາຍແດນຕິດທະເລ, ແຕ່ວ່າປະເທດລາວຈະອ້ອມຮອບດ້ວຍພູເຂົາ. ເພາະສະນັ້ນກໍຄືພູເຂົາແບບວ່າຫຼາຍແຮງທຸກຄົນ, ພູຜາຄືໂຄດຫຼາຍເລີຍ. ອັນນີ້ເຮົາຂີ່ລົດມາຮອດວັງວຽງທຸກຄົນ, ຈອຍກໍຊິຖ່າຍເມືອງວັງວຽງໃຫ້ເບິ່ງ ຈະວ່າເຫັນແບບວ່າໃກ້ໆເດີ. ວັງວຽງ ເມືອງທ່ອງທ່ຽວຂອງປະເທດລາວ, ແລ້ວກໍຈະອ້ອມຮອບດ້ວຍພູເຂົາ ຄືແບບຫຼາຍແຮງແບບນີ້ນະທຸກຄົນ. ບ່ອນພູບ່ອນຜາບ່ອນໃດກໍຄືສ່ວນຫຼາຍ ຄັນວ່າທາງລົດໄຟໄປມັນຊື່ບ່ອນໃດ ຄົນຈີນເຂົາກໍຊິເຈາະເລີຍທຸກຄົນ, ເຈາະອຸໂມງ ແລ້ວກໍຂີ່ລົດຜ່ານມາຫຍັງແບບນີ້. ຫຼັງຈາກນີ້ກໍຄືມາຮອດຫຼວງພະບາງເລີຍທຸກຄົນ. ຮອດສະຖານີລົດໄຟຫຼວງພະບາງ ລົດໄຟເຂົາກໍຈອດໃຫ້ເວລາສັ້ນແຮງ ປະມານ 5 ນາທີ ເຂົາກໍຊິອອກເດີນທາງຕໍ່ນີ້ນະ. ເພາະວ່າມັນຊ່ວງນີ້ຄົນຫຼາຍແຮງ ເຂົາກໍເລີຍວ່າຕ້ອງຮີບໄປຮີບມາ ອີ່ຫຍັງປະມານນີ້. ລົດໄຟອັນອອກທ່ຽວເສົານີ້ ສ່ວນຫຼາຍເຂົາຈະໄປປະເທດຈີນເດີທຸກຄົນ. ເພາະສະນັ້ນເຮົາກໍຄືມາຮອດຫຼວງພະບາງແລ້ວ ເຮົາກໍຮີບລົງ ຮີບລົງແລ້ວກໍຄືມາຮອດສະຖານີລົດໄຟຫຼວງພະບາງປຶບ ເຮົາກໍຕ້ອງຫາຊື້ປີ້ເພື່ອຂຶ້ນລົດຕູ້ຕໍ່ທຸກຄົນ. ຂຶ້ນລົດຕູ້ກໍຊິມີຫຼາຍລາຄາ ແລ້ວແຕ່ຜູ້ໃດຊິເອົາເດີ. ອັນເຈົ້າຂອງລົດຕູ້ແມ່ນບາງຄົນກໍເອົາແພງແຮງທຸກຄົນ ແຕ່ບາງຄົນກໍເອົາຖືກ ແຕ່ວ່າເຮົາຕ້ອງເລືອກເອົາເດີ ເຮົາຕ້ອງໄປຖາມຫຼາຍໆຄົນເອົາ. ຄັນເຮົາໄປຖາມແຕ່ບ່ອນດຽວ ບາງທີກໍຊິຖືກບ່ອນແພງ. ເຮົາກໍຊິຂີ່ລົດຈາກສະຖານີລົດໄຟຫຼວງພະບາງໄປຫາຫຼວງພະບາງອີກປະມານ 20 ກິໂລເລີຍເດີທຸກຄົນ ເພາະວ່າສະຖານີລົດໄຟຈະບໍ່ໄດ້ຢູ່ກາງໃຈເມືອງຫຼວງພະບາງເດີ ຈະຢູ່ນອກ ເພາະວ່າໃນຫຼວງພະບາງອາດຈະບໍ່ມີບ່ອນເຮັດສະຖານີລົດໄຟບໍ່ຈັກ ເພາະວ່າມັນມີແຕ່ເຮືອນອີ່ຫຍັງແບບນີ້ ມັນຄ່ອນຂ້າງຈະແຄບນະ ເຂົາກໍເລີຍມາເຮັດຢູ່ນອກເມືອງ. ຂີ່ລົດຈາກຫຼວງພະບາງມາປະມານ 20 ກິໂລປະມານນີ້ແຫຼະທຸກຄົນ. ແລ້ວເຮົາກໍຄືບໍ່ຮູ້ວ່າຮອດ 20 ກິໂລບໍ່ ຫຼືວ່າ 10 ກິໂລບໍ່ ອັນນີ້ກໍບໍ່ແນ່ໃຈຄືກັນທຸກຄົນ ເພາະວ່າບໍ່ໄດ້ແທກໄລຍະທາງ. ແຕ່ວ່າມາຮອດຫຼວງພະບາງແລ້ວ ກໍຮອດອັນຄິວລົດຫຼວງພະບາງທຸກຄົນ ເຮົາກໍຮີບຂຶ້ນລົດອີກແລ້ວ ເພາະວ່າຂີ່ລົດຈາກຫຼວງພະບາງຊິໄປຫາເມືອງນ້ຳບາກ. ລວມໆແຕ່ລະຄັ້ງກ່ອນເດີນທາງຂອງເຮົາກໍຄືໂຄດຍາກເລີຍທຸກຄົນ ແລ້ວກໍໃຊ້ເວລາດົນແຮງ. ຂີ່ລົດອອກຈາກນະຄອນຫຼວງມາຮອດຫຼວງພະບາງແລ້ວ ພັດບໍ່ແລ້ວຕໍ່ລົດຈາກຫຼວງພະບາງມາຫາອັນເມືອງອີກ ຕໍ່ລົດຈາກເມືອງມາຮອດບ້ານ ໂອ້ໂຫ ໂຄດໃຊ້ເວລາດົນເລີຍເດີ. ອັນນີ້ກໍຄືຈະເປັນລະຫວ່າງທາງ ຂີ່ລົດຈາກຫຼວງພະບາງມາຫາເມືອງນ້ຳບາກ ກໍໃຊ້ເວລາໃນການເດີນທາງກໍປະມານ 3 ຫາ 4 ຊົ່ວໂມງເລີຍເດີທຸກຄົນ. ຈາກຫຼວງພະບາງມາຫາເມືອງນ້ຳບາກກໍປະມານ 100 ກິໂລ ປະມານ 120 ກິໂລນີ້ແຫຼະທຸກຄົນ. ຈາກປະມານ 110 ຫຼືວ່າ 20 ກິໂລນີ້ ຈາກຫຼວງພະບາງມາຫາເມືອງນ້ຳບາກ ແຕ່ວ່າທາງມັນບໍ່ດີ ກໍເລີຍໃຊ້ເວລາໃນການເດີນທາງດົນແຮງ ກໍຄືໃຊ້ເວລາໃນການເດີນທາງຈາກຫຼວງພະບາງມາຫາເມືອງນ້ຳບາກ ເມືອງທີ່ຈອຍຢູ່ກໍຄື 4 ຊົ່ວໂມງດ້ວຍກັນເລີຍທຸກຄົນ. ຫຼັງຈາກນັ້ນແລ້ວ ພໍມາຮອດເມືອງນ້ຳບາກ ເມືອງທີ່ຈອຍຢູ່ແລ້ວ ເຮົາກໍຈະໄດ້ຂີ່ລົດຕໍ່ໄປຫາບ້ານຂອງຈອຍເດີ. ຂີ່ລົດໄປຕໍ່ອັນຈາກເມືອງນ້ຳບາກນີ້ໄປຫາບ້ານຈອຍກໍໃຊ້ໄລຍະທາງກໍປະມານ 40 ກິໂລທຸກຄົນ. ໃຊ້ເວລາໃນການເດີນທາງກໍປະມານ 2 ຊົ່ວໂມງ ຫຼືວ່າ 2 ຊົ່ວໂມງປາຍ ເພາະວ່າທາງມັນແຮງບໍ່ດີກວ່າເກົ່າອີກ ເພາະວ່າທາງໂຄດລຳບາກເລີຍ. ຈອຍກັບອ້າຍກໍຄືໄປນຳກັນເດີ ມາມື້ນີ້. ອັນພີ່ນ້ອງອີກຄົນໜຶ່ງຫັ້ນ ລາວກໍຊິພັກຢູ່ໃນເມືອງ ເພາະວ່າເຂົາເຮັດວຽກຢູ່ໃນເມືອງນ້ຳບາກນີ້ ແລ້ວສ່ວນເຮົາສອງຄົນອ້າຍນ້ອງກໍຊິໄດ້ກັບບ້ານ. ກັບບ້ານກໍຄືບໍ່ມີລົດທາງບ້ານເຮົາມາທຸກຄົນ ແຕ່ວ່າມີລົດອັນພີ່ນ້ອງອີກໝູ່ບ້ານໜຶ່ງ ຈະຢູ່ໃກ້ໆກັບໝູ່ບ້ານເຮົາເລີຍ ເຂົາເຈົ້າມາ ເຮົາກໍເລີຍຂໍອັນຂີ່ລົດໄປນຳເຂົາ. ແຕ່ວ່າລົດອັນນີ້ກໍຄືຈະບໍ່ໄປຮອດບ້ານເຮົາເດີທຸກຄົນ. ຮູ້ບໍ່ທຸກຄົນ ຂີ່ລົດຈາກນະຄອນຫຼວງມາຢູ່ພຸ້ນ ຄືມາແບບມາຮອດຫຼວງພະບາງ ກໍຄືວ່າອາກາດບໍ່ໄດ້ໜາວ ແຕ່ວ່າພໍມາຮອດເມືອງນ້ຳບາກປຶບ ຮອດທາງອັນຈະເຂົ້າບ້ານເຮົາ ຄືໜາວແຮງຢູ່ທາງບ້ານເຮົາ ເພາະວ່າມັນຍັງເປັນແຖວນອກ ແລ້ວກໍບັນຍາກາດດີ ປ່າໄມ້ອຸດົມສົມບູນ ອັນນັ້ນທຸກຄົນ ກໍເລີຍເຮັດໃຫ້ອາກາດໜາວແຮງ. ແຕ່ວ່າການເດີນທາງໃນຄັ້ງນີ້ ຈອຍອັນລືມກິນເຂົ້ານະທຸກຄົນ. ບໍ່ແມ່ນລືມດອກ ຕັ້ງບໍ່ທັນເລີຍ ພໍແຕ່ຂຶ້ນລົດ ລົດກໍອອກ ພໍແຕ່ລົງລົດ ພັດລົດຄັນໃໝ່ອອກແລ້ວ ກໍຮີບຢາກໃຫ້ຮອດເຮືອນໄວ ກໍເລີຍບໍ່ຢຸດບໍ່ພັກ ບໍ່ກິນເຂົ້າອີ່ຫຍັງເລີຍ ກໍຮີບເດີນທາງຕໍ່. ພໍມາຮອດໃກ້ຮອດບ້ານ ຮູ້ສຶກວ່າຢາກກິນເຂົ້າ ພໍດີລົດເຂົາຈອດຕາມໝູ່ບ້ານ ຈອດຕາມປ້ຳນ້ຳມັນທາງເຂົ້າບ້ານ ເຮົາກໍໄປຊື້ຂະໜົມ ແລ້ວກໍກິນຮອງທ້ອງກ່ອນກັບບ້ານແບບນີ້ນະທຸກຄົນ. ອັນນີ້ເຮົາກໍຄືຢູ່ທາງຫຼັງແບບນີ້ທຸກຄົນ. ທາງກັບບ້ານເຮົາກໍຄືຈະອວຍກວ່າທາງໄປຫຼວງພະບາງອີກເດີທຸກຄົນ. ທາງມາບ້ານເຮົາກໍຄືຈະມີແຕ່ພູມີແຕ່ຜາຄືເກົ່າ ຄືຢ່າງທີ່ເຫັນແຫຼະ. ບໍ່ວ່າຈະຢູ່ໃສ ຢູ່ແຖວປະເທດລາວ ສ່ວນຫຼາຍຈະມີແຕ່ພູມີແຕ່ຜາ. ແຕ່ວ່າມາລະຫວ່າງທາງເບິ່ງເດັກນ້ອຍ ອັນເຂົາຮູ້ຈັກເຮົາແບບທຸກຄົນ ພໍແຕ່ເຫັນໜ້າແລ່ນມາໃສ່ແຫຼະ FC ເດີ FC ເດີ. ຄົນຂີ່ລົດກໍຄືແບບວ່າຄືກັນເລີຍ ພໍແຕ່ເຫັນໜ້າ FC ເດີ FC ເດີ ໂຫ ຫິວໆໆ ໃສ່ແບບນີ້ນະ. ຄືແບບວ່າທຸກຄົນຕະຫຼົກແຮງ. ແຕ່ວ່າເຮົາເດີນທາງກໍຄືຫຼາຍຄົນແບບວ່າອາດຈະຄິດວ່າເດີນທາງແບບນີ້ບໍ່ເມື່ອຍບໍ? ກໍຄືເມື່ອຍແຮງເລີຍແຫຼະທຸກຄົນ. ແຕ່ວ່າສຳລັບເຮົາ ເຮົາເດີນທາງຕະຫຼອດນະ ມັນກໍເລີຍຊິນເຄີຍ ຄືຈັ່ງບໍ່ເມື່ອຍກໍທຸກຄົນ. ເດີນທາງໂຄດໄກເລີຍ ແຕ່ວ່າຄືບໍ່ເມື່ອຍເລີຍ ເພາະວ່າເຮົາເດີນທາງແບບຕະຫຼອດ ມັນກໍເລີຍຊິນເຄີຍກັບເສັ້ນທາງ. ທາງກໍຄືຈະລຳບາກນີ້ ແຕ່ວ່າຊ່ວງນີ້ຍັງພໍໄຄຢູ່ ເພາະວ່າຊ່ວງລະດູໜາວນີ້ຂີ້ຝຸ່ນບໍ່ຫຼາຍ ແຕ່ຖ້າເປັນຊ່ວງລະດູຮ້ອນນີ້ຂີ້ຝຸ່ນບໍ່ໃຫ້ຫວ່ານເລີຍເດີ. ທາງເຂົ້າບ້ານເຮົາຄືຂີ່ລົດກາຍໄປ ຄັນລົດຄັນໃໝ່ກາຍມານີ້ ເຮົາບໍ່ເຫັນທາງເລີຍເດ້. ຂະໜາດວ່າຊ່ວງນີ້ມັນບໍ່ຄ່ອຍມີຂີ້ຝຸ່ນຫຼາຍ ເປັນຊ່ວງໜ້າໜາວ ເບິ່ງທຸກຄົນ ຈະຖ່າຍທາງຫຼັງໃຫ້ເບິ່ງ ກໍຄືຈະປະມານນີ້ເດີ. ຊ່ວງນີ້ນະ ຂີ້ຝຸ່ນຍັງບໍ່ຫຼາຍເທື່ອ ເພາະວ່າມັນຍັງເປັນຊ່ວງລະດູໜາວ. ຖ້າເປັນຊ່ວງລະດູຮ້ອນແທ້ໆນີ້ ຄືຂີ້ຝຸ່ນບໍ່ໃຫ້ຫວ່າເລີຍ ທາງຫຼັງບໍ່ເຫັນອີ່ຫຍັງເລີຍແທ້ໆ. ກໍອັນນີ້ມັນຍັງເປັນຊ່ວງລະດູໜາວ ຂີ້ຝຸ່ນຍັງບໍ່ຫຼາຍປານໃດ ກໍຄືຈະປະມານນີ້ເລີຍ. ຫຼັງຈາກນີ້ກໍຄືຂີ່ລົດຜ່ານມາແບບ ໂດນໆເລີຍແຫຼະທຸກຄົນ ກະໃກ້ຊິຮອດບ້ານເຮົາແລ້ວ ໃກ້ຊິຮອດທາງບ້ານເຮົາ. ອັນນີ້ຈະເປັນທາງກ້ອນຫີນເດີທຸກຄົນ ຈະບໍ່ແມ່ນທາງລາດຢາງ ແລ້ວກະຈະບໍ່ແມ່ນທາງແດງ ຈະເປັນທາງກ້ອນຫີນ ທາງຫີນແຮ່ຫຍັງປະມານນີ້ແຫຼະ. ທາງເຂົາເຮັດໄປເຂື່ອນ ແຕ່ວ່າທາງມານີ້ເຮົາກໍແມ່ນທາງໄປເຂື່ອນເດ້ ແຕ່ວ່າມາຮອດນີ້ກໍຄືຈະມີສອງແຍກ ທາງລົງຈາກໄປຫາໝູ່ບ້ານເຮົາ ແລ້ວກໍຊິທາງໄປເຂື່ອນທາງຂວາມື ແຕ່ວ່າເຮົາຊິໄປທາງໝູ່ບ້ານເຮົາ ໄປທາງຊ້າຍມືຈະແມ່ນທາງດິນແດງເດີ ທາງໄປເຂື່ອນຈະແມ່ນທາງກ້ອນຫີນ. ອັນນີ້ກໍຄືທາງມາບ້ານເຮົາທຸກຄົນ. ພໍມາຮອດທາງບ້ານເຮົາ ເອົ້າ 4 ໂມງແລ້ວ ມັນໃກ້ຊິຄ່ຳແລ້ວ ມີແດດເສີຍທຸກຄົນ. ໄລຍະເດີນທາງຈາກນະຄອນຫຼວງວຽງຈັນມາຮອດຫຼວງພະບາງບໍ່ມີແດດເລີຍ ແຕ່ວ່າພໍອັນມາຮອດບ້ານເຮົາແລ້ວ ເອົ້າ ມັນຄືມີແດດວະ 4 ໂມງ 4 ໂມງແລງຈະຮອດ 5 ໂມງແລ້ວ ຄືມີແດດແຮງຄັກເລີຍ. ສະຫຼຸບແລ້ວຄືຢູ່ແຖວໃນເມືອງອາກາດໜາວ ເພາະວ່າຟ້າບົດ ແຕ່ພໍມາຮອດບ້ານເຮົາ ຟ້າແດດ ເຖິງວ່າຊິແດດສ່ຳໃດ ແຕ່ວ່າແຮງໜາວກວ່າຢູ່ໃນເມືອງອີກທຸກຄົນ ເພາະວ່າໜາວຄັກໆເລີຍຢູ່ບ້ານເຮົາ ຄືແບບໂຄດໜາວນະທຸກຄົນ. ອັນນີ້ມາກໍຍັງບໍ່ຮອດບ້ານເຮົາເທື່ອເດີ ອັນທີ່ເຮົາຂີ່ລົດຜ່ານມານີ້ກໍຄືຈະເປັນບ້ານຄົນອື່ນຢູ່ທຸກຄົນ ຍັງບໍ່ຮອດບ້ານເຮົາ. ອັນນີ້ກໍຄືມາຮອດບ້ານຂອງເຈົ້າຂອງລົດແລ້ວເດີທຸກຄົນ ແຕ່ວ່າຍັງບໍ່ຮອດບ້ານເຮົາ. ບ້ານເຮົາຈະອອກຈາກບ້ານໂຕນີ້ໄປປະມານ 4 ຫາ 5 ກິໂລ ເພາະສະນັ້ນຈອຍກັບອ້າຍເຂົາເຈົ້າມາ ອັນລົດໂຕນີ້ເຂົາບໍ່ໄດ້ໄປສົ່ງເຮົາເດ້ ເພາະວ່າເຂົາມາແຕ່ເຮືອນເຂົາ. ເພາະສະນັ້ນເຮົາກໍເລີຍໄດ້ພາກັນຍ່າງໄປ ອ້າຍນ້ອງໄດ້ພາກັນຍ່າງຈາກໝູ່ບ້ານໂຕນີ້ໄປຫາບ້ານເຮົາອີກປະມານ 5 ກິໂລທຸກຄົນ 5 ຫຼືວ່າ 6 ກິໂລນີ້ແຫຼະ. ເຮົາຈະຍ່າງດ້ວຍຕີນນີ້ແຫຼະ ເພາະວ່າຢູ່ທາງບ້ານ ພໍດີບັງເອີນມື້ທີ່ຈອຍກັບອັນອ້າຍມານີ້ກໍຄືພໍ່ແມ່ເຮົາກໍບໍ່ຢູ່ເຮືອນ ເຂົາເຈົ້າໄປງານແຕ່ງອັນພີ່ນ້ອງວ່າຊັ້ນ ກໍເລີຍແບບບໍ່ມີຄົນມາຮັບ ເຮົາກໍເລີຍພາກັນຍ່າງເລີຍທຸກຄົນ. ແຕ່ວ່າກໍດີຢູ່ ເພາະວ່າກະເປົາເຮົາມີສາມໜ່ວຍ ແຕ່ເຮົາບໍ່ມີຜູ້ໃດເອົາມາເລີຍ ຝາກໄວ້ເຮືອນອັນພີ່ນ້ອງອັນທີ່ມີລົດພຸ້ນລະ ເພາະວ່າເຮົາມາຮອດເຮືອນແລ້ວຈັ່ງຊິໄດ້ເອົາລົດອັນກັບໄປຮັບກະເປົາຂອງເຮົາ ອີ່ຫຍັງປະມານນີ້ທຸກຄົນ. ເຮົາກໍຄືຍ່າງມາຕົວເປົ່າ ແລ້ວກໍເອົາກະເປົາເລັກໆນ້ອຍໆຕິດຕົວມາກໍພໍ. ກໍຄືມາຮອດບ້ານເຮົາແລ້ວເດີທຸກຄົນ ມາຮອດບ້ານເຮົາແລ້ວກໍຄືອາກາດກໍເລີ່ມມືດລົງ ເພາະວ່າ 5 ໂມງເຊົ້າ ບໍ່ແມ່ນ 5 ໂມງເຊົ້າ 5 ໂມງແລງແລ້ວ ມາຮອດບ້ານ ອອກຈາກນະຄອນຫຼວງຕອນ 7 ໂມງເຊົ້າ ມາຮອດບ້ານເຮົາຕອນປະມານ 5 ໂມງແລງ ກໍຊິປະມານຢູ່ທີ່ ໜ້າຈະປະມານ 12 ຊົ່ວໂມງບໍທຸກຄົນ ໃນການເດີນທາງຂອງເຮົາ ຫຼືວ່າເທົ່າໃດວະ? ເບິ່ງ ບໍ່ຮອດ 12 ຊົ່ວໂມງບໍ ຫຼືວ່າຈັ່ງໃດ? 7-8 ຊົ່ວໂມງ ຫຼືວ່າ 10 ຊົ່ວໂມງ ອີ່ຫຍັງແບບນີ້ ທຸກຄົນລອງໄລ່ເບິ່ງ ຈອຍກໍຄິດບໍ່ອອກ ເພາະວ່າຈອຍເດີນທາງຈາກນະຄອນຫຼວງແມ່ນຕອນ 7 ໂມງເຊົ້າ ແຕ່ພໍມາຮອດບ້ານແມ່ນ 5 ໂມງແລງ ກໍຄືໃຊ້ເວລາໃນການເດີນທາງມື້ໜຶ່ງເລີຍທຸກຄົນ. ແຕ່ວ່າຖ້າເຮົາໄປລົດໂດຍສານ ບໍ່ແມ່ນອັນລົດໄຟເດ້ ເຮົາກໍຄືຈະໄປປະມານມື້ໜຶ່ງກັບຄືນໜຶ່ງ ກວ່າຈະຮອດນະຄອນຫຼວງ. ແຕ່ອັນນີ້ເຮົາມາໃນລົດໄຟ ມັນກໍຄືຂີ່ລົດມັນໄວເດ້ທຸກຄົນ ກໍເລີຍຮອດບ້ານໄວ. ເພາະສະນັ້ນການເດີນທາງຂອງເຮົາດຽວ ອັນ ນັບມື້ນັບແບບສະດວກຂຶ້ນແລ້ວທຸກຄົນ ເພາະວ່າຈາກແຕ່ກ່ອນຫັ້ນຄືບໍ່ມີລົດໄຟ ຂີ່ລົດຈາກບ້ານເຮົາໄປຮອດນະຄອນຫຼວງ ໄປມື້ນີ້ກໍຄືຮອດມື້ອື່ນ. ແຕ່ວ່າດຽວນີ້ນີ້ຄືເຮົາອອກຈາກບ້ານມື້ເຊົ້າ ກໍຮອດນະຄອນຫຼວງຕອນແລງ ອອກຈາກນະຄອນຫຼວງຕອນເຊົ້າ ກໍຮອດບ້ານຕອນແລງ ແບບນີ້ກໍຄືຄ່ອນຂ້າງສະບາຍ ແຕ່ວ່າກໍລຳບາກ ເພາະວ່າບໍ່ຄ່ອຍໄດ້ກິນເຂົ້າ ເຮົາບໍ່ໄດ້ປົວເຂົ້າເດ້ທຸກຄົນ. ພໍແຕ່ມາຮອດບ້ານປຶບ ເຮົາກໍແມ່ເຖົ້າມາຢືນອັນໜ້າເຮືອນຕ້ອນຮັບ ແລ້ວກໍເອົາໝີ່ເອົາຂະໜົມໃຫ້ ເພາະວ່າຊື້ໝີ່ກັບຂະໜົມຈາກໃນເມືອງມາ ມາຕ້ອນແມ່ເຖົ້າ. ອັນນີ້ກໍຄືຮອດເຮືອນແລ້ວເດີທຸກຄົນ. ແລ້ວຜູ້ໃດມັກເບິ່ງຄລິບຂອງຈອຍກໍຝາກກົດໄລກົດແຊຈອຍແດ່ເດີ. ຈອຍມາຮອດເຮືອນແລ້ວ ດຽວຈອຍມາຮອດເຮືອນ ຈອຍກໍພະຍາຍາມຖ່າຍຄລິບແບບໃໝ່ໆໃຫ້ທຸກຄົນເບິ່ງ. ຜູ້ທຸກຄົນຢາກເຫັນຄລິບອີ່ຫຍັງກໍສາມາດຄອມເມັນມາໄດ້ ຈອຍວ່າງຈອຍກໍຖ່າຍໃຫ້ເບິ່ງເດີ. ແລ້ວພົບກັນໃໝ່ຄລິບໜ້າ. ຢ່າງແລກເລີຍ ຢາກຂອບໃຈທຸກຄົນຫຼາຍໆເດີ ທີ່ເບິ່ງຄລິບຕັ້ງແຕ່ຕົ້ນຈົນຈົບ. ແລ້ວພົບກັນໃໝ່ຄລິບໜ້າ. ໄວ້ລະກັບໄປ ບາຍບາຍ.